ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ, ຖ້າຫາກພວກເຮົາປຽບທຽບລັດຖະບານເປັນວົງດົນຕີອໍເຄສຕຣາຂະໜາດໃຫຍ່, ບັນດາກະຊວງຕ່າງໆກໍຄືນັກດົນຕີທີ່ຊ່ຽວຊານເຄື່ອງດົນຕີຂອງຕົນ. ແຕ່ອົງກອນທີ່ເຮັດໜ້າທີ່ຄືຜູ້ອຳນວຍເພງ ທີ່ຄອຍປະສານໃຫ້ທຸກເຄື່ອງດົນຕີບັນເລງໄປໃນທຳນອງດຽວກັນຢ່າງກົມກ່ຽວ ແລະ ຍັງເປັນຄືເສນາທິການທີ່ຢູ່ເບື້ອງຫຼັງເວທີ ເພື່ອໃຫ້ການສະແດງທັງໝົດດຳເນີນໄປຢ່າງບໍ່ຕິດຂັດນັ້ນກໍຄື ຫ້ອງວ່າການສຳນັກງານນາຍົກລັດຖະມົນຕີ. ຫ້ອງວ່າການບໍ່ແມ່ນກະຊວງທີ່ກຳນົດນະໂຍບາຍສະເພາະດ້ານ, ແຕ່ເປັນກົງຈັກບໍລິຫານສູນກາງທີ່ເຮັດວຽກຮັບໃຊ້ໂດຍກົງຕໍ່ນາຍົກລັດຖະມົນຕີ, ບັນດາຮອງນາຍົກ ແລະ ລັດຖະບານທັງໝົດ. ມື້ນີ້ ພວກເຮົາຈະມາເຈາະເລິກເຖິງພາລະກິດທີ່ຢູ່ເບື້ອງຫຼັງຄວາມສຳເລັດຂອງລັດຖະບານ. ໜ້າວຽກທີໜຶ່ງ ການເປັນສູນບັນຊາການບໍລິການວຽກງານການນຳຂັ້ນສູງ. ນີ້ຄືພາລະກິດຫຼັກໃນການເປັນມືຂວາໃຫ້ແກ່ນາຍົກລັດຖະມົນຕີ ແລະ ບັນດາຮອງນາຍົກ. ວຽກງານລະອຽດປະກອບມີ ການຄົ້ນຄວ້າ ແລະ ສະຫຼຸບຂໍ້ມູນ ກ່ອນທີ່ນາຍົກຈະຕັດສິນໃຈບັນຫາໃດໜຶ່ງ, ຫ້ອງວ່າການມີໜ້າທີ່ສັງລວມ, ວິເຄາະຂໍ້ມູນຈາກທຸກພາກສ່ວນທີ່ກ່ຽວຂ້ອງ ແລ້ວສະຫຼຸບເປັນບົດລາຍງານທີ່ກະທັດຮັດ ເພື່ອໃຫ້ນາຍົກໃຊ້ເປັນຂໍ້ມູນປະກອບການຕັດສິນໃຈ. ການກະກຽມວຽກງານ, ຊ່ວຍຮ່າງຄຳປາໄສ, ກະກຽມເອກະສານສຳລັບການເຂົ້າຮ່ວມກອງປະຊຸມຕ່າງໆ, ຈັດຕາຕະລາງການເຮັດວຽກ, ການຕ້ອນຮັບແຂກຕ່າງປະເທດ ແລະ ການເດີນທາງໄປປະຕິບັດພາລະກິດທັງພາຍໃນ ແລະ ຕ່າງປະເທດ. ພາລະກິດທີສອງ ການເປັນຜູ້ປະສານງານສິບທິດ, ການປະສານງານດ້ານນະໂຍບາຍ, ນະໂຍບາຍໃຫຍ່ຂອງລັດຖະບານມັກຈະກ່ຽວຂ້ອງກັບຫຼາຍກະຊວງ. ຕົວຢ່າງ, ໂຄງການພັດທະນາການທ່ອງທ່ຽວແບບຍືນຍົງອາດຈະຕ້ອງກ່ຽວຂ້ອງກັບກະຊວງ ທວທ, ກະຊວງ ຍທຂ, ເລື່ອງເສັ້ນທາງ, ກະຊວງກະສິກຳ ແລະ ສິ່ງແວດລ້ອມ, ເລື່ອງການອະນຸລັກ ແລະ ກະຊວງການເງິນ, ເລື່ອງງົບປະມານ. ຫ້ອງວ່າການຈະເຮັດໜ້າທີ່ເປັນເຈົ້າພາບໃນການຈັດກອງປະຊຸມ, ເປັນຄົນກາງໃນການປະສານງານລະຫວ່າງກະຊວງເຫຼົ່ານີ້ ເພື່ອໃຫ້ນະໂຍບາຍທີ່ອອກມາມີຄວາມເປັນເອກະພາບ, ບໍ່ຂັດກັນ ແລະ ສາມາດປະຕິບັດຮ່ວມກັນໄດ້. ພາລະກິດທີສາມ ການເປັນຫ້ອງຈັກຂອງລັດຖະບານ. ການຄຸ້ມຄອງກອງປະຊຸມຄະນະລັດຖະບານ, ກອງປະຊຸມລັດຖະບານປະຈຳເດືອນ ຫຼື ປະຈຳໄຕມາດ ຖືເປັນກອງປະຊຸມທີ່ສຳຄັນທີ່ສຸດຂອງຝ່າຍບໍລິຫານ. ຫ້ອງວ່າການມີໜ້າທີ່ຮັບຜິດຊອບຂະບວນການທັງໝົດ, ການກະກຽມ, ສັງລວມວາລະກອງປະຊຸມທີ່ສະເໜີໂດຍກະຊວງຕ່າງໆ, ຮວບຮວມເອກະສານປະກອບທັງໝົດ, ແລ້ວແຈກຢາຍໃຫ້ສະມາຊິກລັດຖະບານໄດ້ຄົ້ນຄວ້າລ່ວງໜ້າ, ການດຳເນີນກອງປະຊຸມ, ບັນທຶກເນື້ອໃນ, ມະຕິຕົກລົງ ແລະ ຂໍ້ສະຫຼຸບຂອງກອງປະຊຸມ. ຫຼັງກອງປະຊຸມ, ຮ່າງເປັນມະຕິຕົກລົງຂອງກອງປະຊຸມລັດຖະບານຢ່າງເປັນທາງການ, ແລ້ວແຈ້ງໃຫ້ທຸກພາກສ່ວນທີ່ກ່ຽວຂ້ອງນຳໄປຈັດຕັ້ງປະຕິບັດ. ພາລະກິດທີສີ່ ການເປັນຫູເປັນຕາໃຫ້ນາຍົກ, ວຽກງານຕິດຕາມ, ກວດກາ ແລະ ຊຸກຍູ້ການຕົກລົງນະໂຍບາຍໃນກອງປະຊຸມເປັນພຽງຂັ້ນຕອນເລີ່ມຕົ້ນ, ຫ້ອງວ່າການມີກົນໄກໃນການຕິດຕາມກວດກາວ່າບັນດາກະຊວງ, ອົງການ ແລະ ທ້ອງຖິ່ນໄດ້ນຳເອົາມະຕິຕົກລົງ, ຄຳສັ່ງຂອງນາຍົກໄປຈັດຕັ້ງປະຕິບັດຢ່າງຈິງຈັງຫຼືບໍ່? ມີຄວາມຄືບໜ້າຄືແນວໃດ, ພົບຄວາມຫຍຸ້ງຍາກຫຍັງແດ່? ຈາກນັ້ນກໍຈະລາຍງານສະພາບການດັ່ງກ່າວໃຫ້ນາຍົກໄດ້ຮັບຊາບ ເພື່ອມີທິດຊີ້ນຳແກ້ໄຂຕໍ່ໄປ. ພາລະກິດທີຫ້າ ການເປັນປະຕູດ່ານສຸດທ້າຍ, ການກວດກາດ້ານນິຕິກຳ ແລະ ລະບຽບການ ກ່ອນທີ່ນາຍົກລັດຖະມົນຕີຈະລົງນາມໃນດຳລັດ, ຄຳສັ່ງ, ຂໍ້ຕົກລົງ ຫຼື ນິຕິກຳໃດໜຶ່ງ, ເອກະສານເຫຼົ່ານັ້ນຈະຕ້ອງຜ່ານການກວດກາຈາກຫ້ອງວ່າການເປັນດ່ານສຸດທ້າຍ. ພະແນກກົດໝາຍຂອງຫ້ອງວ່າການຈະກວດກາຄວາມຖືກຕ້ອງດ້ານຫຼັກການ, ດ້ານເນື້ອໃນ, ຄວາມສອດຄ່ອງກັບກົດໝາຍຂັ້ນເທິງ ແລະ ຮູບແບບການຈັດພິມຕ່າງໆ. ຂັ້ນຕອນນີ້ຄືການຄວບຄຸມຄຸນນະພາບ ເພື່ອຮັບປະກັນວ່ານິຕິກຳທີ່ປະກາດໃຊ້ນັ້ນມີຄວາມຮັດກຸມ ແລະ ສົມບູນ, ເຖິງແມ່ນວ່າຫ້ອງວ່າການສຳນັກງານນາຍົກລັດຖະມົນຕີຈະບໍ່ແມ່ນອົງການທີ່ປະຊາຊົນຈະໄດ້ເຂົ້າໄປຕິດຕໍ່ປະສານວຽກໂດຍກົງ. ແຕ່ທຸກໆວຽກງານຂອງລັດຖະບານ, ທຸກໆນະໂຍບາຍທີ່ສົ່ງຜົນຕໍ່ຊີວິດການເປັນຢູ່ຂອງພວກເຮົາລ້ວນແຕ່ຕ້ອງຜ່ານການກັ່ນຕອງ, ປະສານງານ ແລະ ຕິດຕາມກວດກາຈາກຫ້ອງວ່າການ. ສະນັ້ນ, ອົງການແຫ່ງນີ້ຈຶ່ງປຽບເໝືອນລະບົບປະສາດສູນກາງທີ່ຂາດບໍ່ໄດ້, ເຊິ່ງຄອຍຮັບປະກັນໃຫ້ກົງຈັກການບໍລິຫານລັດທັງໝົດເຄື່ອນໄຫວໄປພ້ອມກັນຢ່າງມີປະສິດທິພາບ ແລະ ເປັນເອກະພາບ. ຫວັງວ່າຂໍ້ມູນທີ່ກ່າວມານີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອບໍ່ໃຫ້ພາດຂໍ້ມູນທີ່ມີປະໂຫຍດ.